ກອງທຶນຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ລົງຕິດຕາມກວດກາຊຸກຍູ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ນະຄອນຫຼວງວຽງຈັນ. ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມກວດກາຊຸກຍູ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ນະຄອນຫຼວງວຽງຈັນ ຈຳນວນເກົ້າຫົວໜ່ວຍ ທີ່ໄດ້ຮັບສິນເຊື່ອບ້ວງເງິນຕ່າງໆ ຂອງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໂດຍຜ່ານທະນາຄານໄຊງ່ອນເທືອງຕິນລາວ ສາມຫົວໜ່ວຍ, ທະນາຄານຫວຽດຕິນລາວ ສອງຫົວໜ່ວຍ ແລະ ທະນາຄານຮ່ວມທຸລະກິດລາວ-ຫວຽດ ສີ່ຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງ ຫົກຫົວໜ່ວຍ, ໃນຂະແໜງກະສິກຳ ສາມຫົວໜ່ວຍ, ຂະແໜງຫັດຖະກຳ ສອງຫົວໜ່ວຍ ແລະ ຂະແໜງອຸດສາຫະກຳປຸງແຕ່ງ ສີ່ຫົວໜ່ວຍ. ການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້ ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້ ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ໄດ້ເຫັນວ່າ ຈຸນລະວິສາຫະກິດຂະໜາດນ້ອຍ ແລະ ກາງສ່ວນຫຼາຍ ໄດ້ນຳໃຊ້ທຶນຖືກຕ້ອງສອດຄ່ອງກັບລະບຽບການ ແລະ ສາມາດຕໍ່ຍອດທຸລະກິດ, ຂະຫຍາຍກິດຈະການ ແລະ ຜະລິດເປັນສິນຄ້າ ສະໜອງຕະຫຼາດພາຍໃນໄດ້ພໍສົມຄວນ, ເຊິ່ງເຫັນໄດ້ໝາກຜົນຄື ວິສາຫະກິດປະກອບກິດຈະການລ້ຽງໄກ່ພັນໄຂ່ສອງຫົວໜ່ວຍ ສາມາດຜະລິດໄຂ່ໄກ່ໄດ້ 1,200 ແຕະຕໍ່ມື້ ຫຼື ເທົ່າກັບ 13,200 ແຕະຕໍ່ປີ. ວິສາຫະກິດປະກອບກິດຈະການລ້ຽງງົວຄວາຍໜຶ່ງຫົວໜ່ວຍ ສາມາດຜະລິດລູກງົວໄດ້ປະມານ 17 ຫາ 20 ໂຕຕໍ່ປີ ແລະ ລູກຄວາຍໄດ້ປະມານຫ້າໂຕຕໍ່ປີ. ວິສາຫະກິດປະກອບກິດຈະການຜະລິດຊີ້ນແຫ້ງໜຶ່ງຫົວໜ່ວຍ ສາມາດຜະລິດຊີ້ນແຫ້ງ, ຊີ້ນສະຫວັນ, ຊີ້ນໝູແດດດຽວ, ຊີ້ນທຸບ, ໄສ້ອົ່ວເຄື່ອງ ແລະ ໄສ້ອົ່ວຫວານ, ສະເລ່ຍໄດ້ຊີ້ນແຫ້ງ ແລະ ໄສ້ອົ່ວປະມານ 100 ກິໂລຕໍ່ມື້. ວິສາຫະກິດປະກອບກິດຈະການຫັດຖະກຳຕ່ຳຫູກໜຶ່ງຫົວໜ່ວຍ ສາມາດນຳທຶນທີ່ໄດ້ຮັບ ເພື່ອນຳໄປຈັດຊື້ກີ່ ແລະ ເສັ້ນຝ້າຍ, ເສັ້ນໄໝ ເພື່ອສົ່ງເສີມໃຫ້ປະຊາຊົນຕ່ຳສິ້ນໄດ້ 350 ກີ່ ຫຼື ເທົ່າກັບ 350 ຄອບຄົວ, ເຊິ່ງສາມາດຜະລິດສິ້ນໄດ້ສະເລ່ຍ 170 ຫາ 200 ຜືນຕໍ່ວັນ. ວິສາຫະກິດປະກອບກິດຈະການຜະລິດເສັ້ນເຂົ້າປຽກ ສາມາດຜະລິດເສັ້ນເຂົ້າປຽກໄດ້ປະມານ 300 ຫາ 350 ກິໂລຕໍ່ມື້. ວິສາຫະກິດປະກອບກິດຈະການຕັດຫຍິບໜຶ່ງຫົວໜ່ວຍ ໄດ້ໃຫ້ບໍລິການຕັດເຄື່ອງທົ່ວໄປ ແລະ ຮັບຕັດເຄື່ອງໃຫ້ບໍລິສັດ ແລະ ຫ້ອງການຕ່າງໆ, ເຊິ່ງສາມາດຕັດເຄື່ອງໄດ້ສະເລ່ຍ 200 ຫາ 300 ຊຸດຕໍ່ເດືອນ. ວິສາຫະກິດປະກອບກິດຈະການໂຮງສີເຂົ້າໜຶ່ງຫົວໜ່ວຍ ໄດ້ນຳທຶນທີ່ໄດ້ຮັບ ເພື່ອນຳໄປປັບປຸງ ແລະ ຂະຫຍາຍໂຮງສີ, ສາມາດສີເຂົ້າໄດ້ສະເລ່ຍປະມານ 150 ຕົ້ນຕໍ່ປີ. ວິສາຫະກິດປະກອບກິດຈະການປຸງແຕ່ງຢາພື້ນເມືອງໜຶ່ງຫົວໜ່ວຍ ໄດ້ຜະລິດຢາພື້ນເມືອງປະເພດຢາເມັດ, ຢາຝຸ່ນ ແລະ ຢານ້ຳ ເພື່ອເປັນຢາບຳລຸງ ແລະ ເປັນຢາປິ່ນປົວພະຍາດເຊັ່ນ ສະເປກັນຍຸງ, ຊາຫຍ້າລີແພ, ຊາໝາກຕູມ, ຊາຂີ້ໝິ່ນ, ຊາກະຊາຍສິງທອງ, ລາຊາບີ, ຢາປິ່ນປົວລິດສີດວງ, ຊານອນຫຼັບ, ຊາປົວຕັບ ແລະ ອື່ນໆ.